ຫຼັງຈາກຝົນເຊົາຕົກ ຖືວ່າບັນຍາກາດກະອ້າວໄຄ ສະມາຊິກກະຊື່ນບານ. ຄ່ອຍຄ່ຳຍາມແລງແລ້ວ ຄືເກົ່າ ຢູ່ຮົ້ວຢູ່ສວນ ກວດກາສະມາຊິກ ເບິ່ງວ່າແຂງແຮງດີບໍ່. ກິນອີ່ມແລ້ວ ອັນນີ້ກໍບໍ່ດື້ ມັນກໍກອງຈູນພູນ ບໍ່ຢາກ. ກິດຈະກຳຍາມແລງໆ ຂອງອ້າຍບ່າວເພັດ ຄົນມັກຮັກການກະເສດ ແຕ່ວ່າເຫັນສະມາຊິກເພິ່ນກິນດີມື້ນີ້ເນາະ. ຄາດວ່າອີກຈັກເດືອນ ອາດຈະຮັບຕ້ອນສະມາຊິກໃໝ່ ກໍເປັນໄປໄດ້ຕາມການຄາດກະຄະເນ. ອັນນີ້ກໍຢາກມາຢູ່ນຳວ່າຊັ້ນ. ແມ່ນເຫງັນບໍ່ລະ ເຫງັນແມວບໍ່ ຫຼືກໍບໍ່ແນ່ໃຈ. ຫາງຂໍໆເນາະ ແມ່ນວ່າແມວ ຄືວ່າບໍ່ຫຼາຍສີເນາະ. ເຫັນເຮົາແຕ່ວ່າບໍ່ຢ້ານຄົນ. ຊິວ່າເປັນແມວອ່ອນກໍບໍ່ແມ່ນໄດ໋ນີ້. ພໍລະລູກ ພໍລະ. ນະ ແມ່ນບໍ່ມາດຕະຖານ ແມວບໍ່ ຫຼືວ່າແນວໃດ? ລະວ່າເຫງັນແມວບໍ່ ມາຢູ່ນຳສັດເນາະ. ຄ່ອນຂ້າງມາມື້ນີ້ ແຕ່ວ່າບໍ່ໄດ້ເອົາອາຫານມາໃຫ້ເພິ່ນ ບໍ່ຮູ້ວ່າເພິ່ນຊິມາຢູ່ນຳນະ. ເອົາ ເອົາ ຄິດວ່າແມ່ນເຫງັນແມວຊັ້ນເດ. ຈອບເບິ່ງ ຈອບໄປໃສ່ ເຫັນນອນຢູ່ຫົນທາງ. ຈອບໄປໃສ່ລະວ່າຄຸ້ນໆ ກໍເລີຍປ່ຽນໃຈ ອີ່ຕົນສົງສານນະ. ແມວບໍ່ ຫຼືວ່າແມວຊະນິດໃດ? ແມວປ່າບໍ່ເນາະ? ຄັນເພິ່ນຢູ່ນຳກໍຊິໃຫ້ເພິ່ນຢູ່ນີ້ ແຕ່ເພິ່ນຊິຢູ່ຫຼືບໍ່ນະ. ບໍ່ໄດ້ເອົາອາຫານມາໃຫ້ມື້ນີ້ນະເນາະ. ຖ້າວ່າເພິ່ນຢູ່ນຳກໍແນ່ນອນ ຊິໄດ້ເອົາເພິ່ນຢູ່ນຳ. ແຕ່ວ່າຄົບຖ້ວນສົມບູນມື້ນີ້ ເຊັກ ໄລ່ຍຸງໄລ່ຮີ້ນ ເບິ່ງນ້ຳເບິ່ງໃນຄົບຊຸດ ຖືວ່າແຂງແຮງຢູ່ເນາະ. ອັນນີ້ແມ່ນກິດຈະກຳ ຫຼືວ່າຄວາມສຸກຂອງຄົນເຮົາທີ່ຕິດພັນກັບທຳມະຊາດ. ອັນນີ້ກໍກຳລັງພັກຢູ່ ມາດຕະຖານ ບໍ່ມີໂຕຜູ້ເຊີງ ແຕ່ວ່າໄຂ່ ອາດຊິແມ່ນໄກ່ປ່າເນາະ ອາດຊິແມ່ນໄກ່ປ່າກໍເປັນໄປໄດ້. ລອງພິສູດເບິ່ງນຳກັນ ມັນແຕກມາຈະເປັນແນວໃດ. ສຳລັບແມ່ນີ້ກໍເຊັ່ນດຽວກັນ ແຕ່ວ່າແຕກມາໄດ້ແປດໂຕ ປັດຈຸບັນເຫຼືອປະມານຫ້າໂຕ ກໍຊິແມ່ນມີໂຕກິນແດ່ເນາະ. ແຕ່ວ່າເປັນແມ່ເປັນມົນ ແຕ່ລູກເປັນແຊດໆ ຫາງຕັ້ງໆເນາະ ອາດຈະເປັນໂຕນັ້ນ ອາດຈະແມ່ນໄກ່ປ່າມາເຊີງ ມາປະສົມເພິ່ນກັບໂຕນີ້ ກັບທີມງານກະແຈກກະຈາຍເນາະ ຢູ່ນຳກັນ ຖືວ່າກິນອີ່ມແລ້ວ ກິນອີ່ມແລ້ວ ກິນອີ່ມລໍຖ້າເຂົ້າຄອກເຂົ້ານອນກໍແລ້ວກັນ. ເອົາສ່ຳນີ້ກ່ອນພໍ່ທ່ານເນາະ. ດິນຟ້າອາກາດມື້ນີ້ກະອຶມຄຶມ ອຶມຄຶມຄືເກົ່າຫັ້ນແຫຼະ ສະພາບເຢັນສະບາຍ ສະໄຕຄົນບ້ານນອກ ອາກາດກະສົດຊື່ນແຈ່ມໃສ ແນມໄປທາງໃດກະຖືວ່າເປັນສີມະຄຸກມະຄຸຍເນາະ ປ່າໄມ້ກະສົດຊື່ນ. ສຳລັບນີ້ ຂໍໃຫ້ພອນພວກທ່ານຈົ່ງມີສຸຂະພາບແຂງແຮງ ຍາມມື້ແລງກິນເຂົ້າໃຫ້ແຊບໆເດີບັນດາທ່ານເດີ. ເນາະ ສຳລັບມື້ນີ້ ອ້າຍບ່າວເພັດຂໍກ່າວຄຳວ່າສະບາຍດີ.